ອ່ະ ໄປພີ່ນ້ອງ ສະບາຍດີ. ຢູ່ນ້ອງຢູ່ນ້ອງ. ປາດໂທ້ ເອົ້າ ຢ່າອົມຕິພະ ເພິ່ນໃຫ້ອົມພະເດີ. ບຸນເພັງເພິ່ນໄດ້ສ້ອຍຄໍເປັນພະພຸດທະຮູບ ຫຼວງພໍ່ລວຍ ພໍ່ແມ່ພີ່ນ້ອງ. ຖືວ່າ ຖ້າບໍ່ມີເງິນທອນ ບໍ່ເອົາ. ຕີນີ້ຈັ່ງເອົາຈ້ະ ອັນນີ້ກໍຈະໂດນບໍ່ຫິນນີ້ນະ ກໍຕີມັນກໍຈະໂດນໃຈບໍ່. ເອີ ຊື້ເທົ່າໃດ? 1,000. ເອີ ເຂົ້າສານເລີຍເນາະ. ມີເຂົ້າກິນເນາະ. ເອີ ອ່ະ ຫຼັງຈາກທີ່ພາເພິ່ນໄປຫາໝໍ ບຸນເພັງກະໄດ້ສ້ອຍຄໍໃຫ້ເພິ່ນເນາະ. ເອົາເພີ່ມເບີນະເບິ່ງກະໄດ້. ບຸນມີກໍໄດ້ອັນນີ້ ໄດ້ຢາ ກິນຢາເດີບາດນີ້ ກິນບໍ່? ຊິກິນຢາບໍ່ ຫຼືຊິຫຼິ້ນໆ ມັນ ມັນເກືອບເລືອກເຂົ້າຕະຫຼາດ. ບຸນເພັງກັບສອງເທື່ອ ເທື່ອທຳອິດບໍ່ຖືກໃຈ ໄປເທື່ອທີສອງຖືກໃຈ ໄດ້ພະມາ. ອ້າວ ບາດນີ້ ສະບາຍດີ. ໂດຍ ສະບາຍດີເບິດສຸຂູສຸຄົນ. ສະບາຍດີ ສະບາຍດີປ້າລຸງ. ສະບາຍດີປ້າລຸງ ສະບາຍດີປ້າລຸງ ສະບາຍດີ. ເອີ ຂ້ອຍຢາກເຫັນແຕ່ໃນຄໍເຈົ້ານັ້ນແຫຼະ. ນີ້ແຫຼະ ຂ້ອຍໄດ້ແລ້ວເດີປ້າລຸງເອີຍ ວ່າຊີ້. ບອກແມ່ ບອກນະ. ມັກບໍ່ໂຕນີ້ ມັກບໍ່? ໂດຍ. ເອີ ເພິ່ນມັກພະ ເພິ່ນ ແມ່ນແຫຼະ ບອກຕາຍເອົານຳແບບໃດ ຄອນຕຸກາຍ ຄອນຕຸກາຍ. ຜູ້ຍິງ ຂ້ອຍກໍເຄີຍເຫັນເທື່ອທຳອິດນີ້ແຫຼະ ບ້ານເຮົາ ບໍ່ແມ່ນຫຍັງດອກ ບ້ານເຮົາປົກກະຕິມັນມັກຂອງຫຼິ້ນ. ເອີ ແຕ່ອັນນີ້ເພິ່ນບໍ່ມັກຂອງຫຼິ້ນນະ ເພິ່ນມັກສ້ອຍແບບຂອງຂັງນະ ພໍ່ແມ່ພີ່ນ້ອງ. ຄືກັບໃນຄໍໂຕອ້າຍເກິ່ງໃສ່ນີ້ ເພິ່ນມັກແບບຂອງຂັງ ຂອງຫຼ້າຂອງຂັງ ເພື່ອກັນແນວບໍ່ດີນັ້ນແຫຼະ. ບຸນເພັງໃສ່ຫຼວງພໍ່ລວຍນີ້ ເທື່ອໜ້າອາດຊິລວຍຕະຫຼອດໄດ໋ບຸນເພັງ. ໂອ້ຍ ສະແດງວ່າຊິໄດ້ລວຍແລ້ວບຸນເພັງ. ຂ້ອຍກໍຊິຊື້ພະມາຫ້ອຍກັນບາດນີ້ ຊິຊື້ຄືຂອງບຸນເພັງນີ້ແຫຼະ. ຈັກໃນຫູລະ ເອີ ເຈົ້າຄິດວ່າອີ່ຫຍັງ? ຄືເລືອດມັນກ້ຳແລ້ວມັນ ເນາະ. ມື້ນີ້ບ່າວນົງກະເປັນ ເອົາແລ້ວ ຂໍເບິ່ງແດ່ກໍບໍ່ໄດ້ບໍ່? ຂໍເບິ່ງແດ່ ຂໍເບິ່ງແດ່. ຕອນມັນນອນບໍ່? ຂໍເບິ່ງຢາເຈົ້າແດ່. ປາດໂທ້ ເພິ່ນໃຫ້ພໍ່ເພິ່ນເດີ ເພິ່ນວ່າ. ຂ້ອຍວ່າແພງໃດ໋ ຢາບໍ່ແພງເນາະ ສົມກັບອ້າຍເກິ່ງວ່າ 50,000 ນີ້ເລີຍ. ອ້າຍເກິ່ງກະຖືກ 50,000 ພໍດີເລີຍ ພີ່ນ້ອງ. ໂຕໜຶ່ງ 25 ໂຕໜຶ່ງ 25 50,000 ເພາະວ່າກ່ອງໃຫຍ່ເປັນຢາດີໄອ ກ່ອງນ້ອຍເປັນຢາຢອດຕາ. ບໍ່ ຂ້ອຍເປີດໄຟລ້ຽວ ພໍ່ໃຫຍ່ນະວ່າເປີດອັນໄຟລ້ຽວ ໄຟລ້ຽວລະວ່າ. ເພາະວ່າປົກກະຕິຂ້ອຍຂີ່ລົດ ຂ້ອຍລ້ຽວ ຂ້ອຍຕ້ອງເປີດໄຟລ້ຽວ. ບອກແມ່ພໍ່ຈະໂລມນະ ຍາມຂ້ອຍໄປສອບໃບຂັບຂີ່ມັນຈັ່ງຜ່ານ. ເພິ່ນເຂົ້າຂ້ອຍໝົດແລ້ວ. ເອີ ຄືວ່າເຂົ້າເບິດແລ້ວບໍ່? ເຂົ້າໝົດແລ້ວ ພໍ່ຈະໂລມເລີຍ. ເອົາ ເຂົ້າເບິດແລ້ວ. ເອີ ເຂົ້າ ເອີ ເງິນທີ່ແມ່ເກສອນໃຫ້ນະ ຊື້ເຂົ້າເນາະ. ແມ່ນ. ເພາະວ່າເງິນແມ່ເກສອນໃຫ້ນະ 1,000. ຊື້ເຂົ້າ. ເອີ ຊື້ເຂົ້າພໍດີໄປພີ່ນ້ອງ. ສ່ວນເງິນທີ່ພໍ່ຈະລູນໃຫ້ 700 ນັ້ນ ເພິ່ນກໍມາຊື້ຢາໃຫ້ບຸນມີ ປະມານ 100 ປະມານນັ້ນ 100 ໄປພີ່ນ້ອງ. ປະມານ 200. 200. ເອີ ເພາະວ່າ 100 ກໍ 60,000 200 ກໍ 120,000 ໄປພີ່ນ້ອງເນາະ. ແລ້ວບັດນີ້ຍັງເຫຼືອອີກ 400,000 ກີບ 400,000 ກີບ ເພາະວ່າ 1,000 ນະ ເພິ່ນຊື້ເຂົ້າແລ້ວເນາະ ອ້າຍເກິ່ງ. ໂດຍ ໂດຍ ໂດຍ. ອ້າຍເກິ່ງຊື້ເຂົ້າເປັນເຂົ້າສານບໍ່? ໂດຍ. ໂອ້ ສອບໜຶ່ງ 50 ໂລ. ໂດຍ. ໂອ້ ສອບໜຶ່ງ 50 ໂລ ເພິ່ນກໍເລີຍຊື້ແລ້ວເລີຍ. ໂດຍ. ຊື້ນຳນີ້ແຫຼະ ອ້າຍເອີຍນ້ອງເພິ່ນ ພໍ່ຈະໂລນວ່າເຂົ້າມັນຊິໝົດແລ້ວ. ໂອ້ ເຂົ້າກັບອັນນ່າ ຄືພໍ່ຈະໂລນວ່າຫັ້ນ ເຂົ້າໄປຫາຂີ້ ອັນນັ້ນໄປຫາກ່ຽວຫັ້ນນະ. ໂອ້ ເຂົ້າໂຕ ເຂົ້າທີ່ໄປຮັບກ່ຽວນຳເຂົານະເບິດແລ້ວ. ເບິດແລ້ວ. ໂດຍ ບາດນີ້ກະຊິສະແດງວ່າຊິໄດ້ກິນແຕ່ເຂົ້າທີ່ຊື້ປັດຈຸບັນນີ້ເນາະ. ໂດຍ. ໂອ້ ອັນແລະ ບໍ່ມີວ່າ ຄືກັນ ເລີຍບໍ່? ໂດຍ. ອາໂຍ ເພິ່ນຮູ້ຈັກຫຼິ້ນກ້ອງເລີຍ ເພາະວ່າເພິ່ນວ່າ ເງິນຕົວຊິຮັບເຄື່ອງນັ້ນ ເພິ່ນອາດຊິໂອນມາອີກທີຫຼັງ ເພາະວ່າເຄື່ອງມັນຍັງບໍ່ທັນມາຮອດ. ໂດຍ ໂດຍ. ເຄື່ອງມັນກະຄືອ້າຍເກິ່ງເຫັນລະ ກ້ອງໃຫຍ່ນີ້ອາດຈະລາຄາກະບໍ່ເກີນ 80 ບາດ ປະມານນີ້ແຫຼະ ແປດ ຫຼື 100 ເພາະວ່າມັນສົ່ງສອງຕໍ່ ສົ່ງຂ້າມມຸກດາຫານຫາສະຫວັນນະເຂດກະຕໍ່ໜຶ່ງ ກະສົ່ງໃຫ້ອ້າຍທາງສະຫວັນນະເຂດ ສົ່ງມາໃຫ້ບ່າວນົງອີກຕໍ່ໜຶ່ງ ເປັນສອງຕໍ່. ຮູ້ສຶກວ່າພາກເຄື່ອງຊຸດນີ້ດົນ ແຕ່ກີ້ບໍ່ຄ່ອຍດົນ 5 ມື້ຮອດ ເພາະວ່າຕອນນັ້ນເຫັນແມ່ເພິ່ນຝາກມາໃຫ້ 5 ມື້ຮອດ ຮອດລາວເລີຍ. ອັນນີ້ບໍ່ຮອດ. ອັນນີ້ຮູ້ສຶກວ່າດົນ. ດົນ. ຕັ້ງແຕ່ 50 ເກືອບອາທິດໜຶ່ງຫັ້ນແຫຼະ ນີ້ກໍ 7 ມື້ແລ້ວເດ້ນີ້ ລາວຝາກ ລາວຝາກມາແຕ່ວັນພຸດ ຕອນນີ້ກໍເປັນວັນພຸດແລ້ວນີ້ ອາທິດໜຶ່ງແລ້ວ ພໍດີແລ້ວນີ້. ໂດຍ. ອາໂຍ ໂຍ ຈັກຊິໄຫ້ຈັກຊິຮ້ອງ. ໂອ້ ອັນນີ້ເຈົ້າຊັກບໍ່? ມັນກໍເລີຍສະອາດນະບໍ່? ຊັກ. ໂອ້ ນີ້ໆ ເພິ່ນຊັກ ເພິ່ນ ອັນນີ້ເພິ່ນຂັດຄັກແນ່ ສະອາດຂຶ້ນ. ແບບນີ້ແຫຼະ FC ເພິ່ນ ພໍ່ແມ່ພີ່ນ້ອງລຸງປ້າເພິ່ນເຫັນກະ ເພິ່ນກະ ອັນນີ້ເພິ່ນເອີ້ນວ່າດີຕົນສົງສານອີກເທື່ອໜຶ່ງ ເພາະວ່າແຕ່ກ່ອນນັ້ນຈັກຢູ່ໃສຢູ່ຢາ ຈັກຢູ່ດິນຢູ່ຟ້າ ດີແລ້ວຮັກສາໃຫ້ເພິ່ນ ເກົ່າກະຢ່າມັນ ຫຍິບເອົາຂາດກະ ບຸນເພັງບໍ່ຫຼິ້ນ ບຸນມີອາດຊິຫຼິ້ນອະນາຄົດ. ເດ້ ເອົາເລີຍ. ແມ່ນ. ກິນເອື້ອຍຈັບມັນກໍຍັງຈັບຄືກັນ. ແມ່ນ ເພາະວ່າຄັນຫຼາຍໂຕມັນຈັ່ງບໍ່ໄດ້ຍາດກັນ. ໜ້າ ບໍ່ໃຫ້ ລະດັບບຸນມີນີ້ບໍ່ມີໃຫ້. ມາ ລູກຕົ້ມມາ. ພໍ່ແມ່ພີ່ນ້ອງ ເອົ້າ ບ່າວນົງກະຊິອຳລາພາຈາກພຽງເທົ່ານີ້ກ່ອນເນາະ ກະຊິແຈ້ງອີກວ່າ ມື້ນີ້ກະບໍ່ໄດ້ເສຍຫຼາຍປານໃດດອກ ພໍ່ແມ່ພີ່ນ້ອງ ຄ່າຢາກະແຄ່ 200 ເງິນທີ່ 1,000 ແມ່ເພິ່ນໃຫ້ ເພິ່ນກະໄປຊື້ເຂົ້າພໍດີ ພໍ່ແມ່ພີ່ນ້ອງເນາະ. ແລ້ວກະເຫຼືອອີກປະມານ 300 500 ເນາະ 400,000 ປະມານ 500. ໂດຍ. ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ກະຊິຈົບພຽງເທົ່ານີ້ກ່ອນ ຈະໄດ້ອຳລາພາຈາກພໍ່ແມ່ພີ່ນ້ອງລຸງປ້າ ສະບາຍດີກ່ອນ. ສະບາຍດີແນ່ ໂດຍ ສະບາຍດີ. ພໍ່ຈະລູນກັບອັນ ແມ່ເກສອນ. ແມ່ເກສອນ. ແມ່ເກສອນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນົບມືໃນບຸນເພັງ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ້ມມີໂທດ ໂທດຢ່າໄດ້ມານ ພານໃຫ້ຈະບຽດມີ ອາຍຸໝັ້ນຂວັນຍືນເດີ ແມ່ເກສອນກັບພໍ່ຈະລູນເດີ ໝັ້ນຍືນ ໝັ້ນຍືນ. ໂດຍ ສາທຸ. ບາຍບາຍບຸນເພັງ. ບາຍບາຍ. ໄອ້ເຢີ ໃສ່ໂບນີ້ງາມເລີຍ. ແນມກ້ອງແດ່ ແນມກ້ອງ. ແບບນ້ອງລອຍຢາກໄດ້ແພງ ສ້ອຍ ກັບຕຸ້ມຫູ. ເທົ່າໃດລະ? ຕຸ້ມຫູເປັນອັນນັ້ນ ເປັນເລດ ບໍ່ແມ່ນເລດທຳມະດາດອກ. ເທົ່າໃດ? ອັນລະ 200,000 ກໍປະມານອັນລະ 400. ໂອ້. ຕຸ້ມຫູນະ ກໍຖືວ່າມັນເປັນອັນນັ້ນແດ່ ພີ່ນ້ອງ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້. ສະບາຍດີ. ໂອເຄ ໂອເຄ ສະບາຍດີ. ປາດໂທ້ ພໍ່ແມ່ພີ່ນ້ອງ ເອົ້າ ມື້ນີ້ກໍຊິໄດ້ຈົບພໍ່ແມ່ພີ່ນ້ອງພຽງເທົ່ານີ້ກ່ອນນະ. ຕອນນີ້ກໍຊິໄດ້ໄປຕາມຫາອັນປັອກເກັດໄວຟາຍກ່ອນ ຈັກໄປປະໄວ້ໃສ ພໍ່ແມ່ພີ່ນ້ອງ. ປັອກເກັດໄວຟາຍບ່າວນົງ ຖ້າບໍ່ເຫັນໂຕນີ້ກໍບໍ່ຮູ້ວ່າຊິໄດ້ອັບໂຫຼດຄລິບລົງບໍ່ ລືມວາງໄວ້ໃສ. ໂອ້ຍເນາະ ບ່າວນົງກໍຟ້າວແດ່. ເອົ້າ ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ເປັນຈັ່ງໃດມື້ນີ້ກະຜິດພາດປະການໃດ ບ່າວນົງກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ທີ່ເຄົາລົບເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວນົງກະມາ ຖືວ່າມາເຮັດທຸລະໃຫ້ບ່າວເກິ່ງແດ່ ອ້າຍເກິ່ງ ເພາະວ່າເພິ່ນກະບໍ່ມີລົດບໍ່ມີລາງແຫຼະ ພໍ່ແມ່ພີ່ນ້ອງ ກໍເລີຍພານ້ອງລອຍເພິ່ນໄປຫາໝໍ ພາບຸນມີໄປຫາໝໍ ພໍ່ແມ່ພີ່ນ້ອງ ແລ້ວກະພາບຸນມີໄປຊື້ເຄື່ອງໃຊ້ເຄື່ອງສອຍ ຂອງທີ່ເພິ່ນຢາກໄດ້ນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະອຳລາພໍ່ແມ່ພີ່ນ້ອງຈົບພຽງເທົ່ານີ້ກ່ອນ ເບິດສູ່ຜູ້ສູ່ຄົນ.